ປາດໂທ້ ຈິກເລີຍ ດຽວແປງກ້ອງໄວ້ນີ້ກ່ອນ ໃສ່ໄມກ່ອນທຸກຄົນ. ໂອ້ ຟ້າຮ້ອງເພີ່ມ ຟ້າຮ້ອງມາທາງນັ້ນລະເດ້ ເຄິ່ງໆໆໆ ວ່າພຸ້ນ. ສະບາຍດີເນາະທຸກຄົນ ສະບາຍດີຢ່າງເປັນທາງການ ສະບາຍດີຕອນແລງຂອງວັນທີ 6 ເດືອນ 10 2025 ຢູ່ທີ່ນະຄອນຫຼວງວຽງຈັນເຮົາ. ໂອ້ ຕາເວັນນີ້ທຸກຄົນເນາະ ເຟືອບັງເປັນສອງແບບ ເປັນແບບນີ້ເລີຍ. ເບື້ອງນີ້ບໍ່ມີເນາະ ເບື້ອງນີ້ມີກ້ອນເຟືອທຸກຄົນ ເຟືອເມກຝົນຊິຕົກ. ອໍ ມື້ແລງນີ້ງານບຸນຊ່ວງເຮືອເຮົານີ້ຊິເປັນຈັ່ງໃດເນາະ? ຢ້ານບໍ່ລອດຝົນຢູ່ບໍ່ນີ້ ມື້ແລງນີ້ນະ. ທາງນີ້ກໍມືດມາແບບນີ້ແລ້ວແຫຼະນະ. ເປັນເຂື່ອນມາແບບນີ້ແລ້ວເດີ. ອັບເດດໃນຕອນນີ້ປະມານ 4 ໂມງເຄິ່ງເນາະ 5 ໂມງຢ່າງແລ້ວຕອນນີ້. ເຮົາຂຶ້ນມາທັກທາຍທ່ານຜູ້ຊົມ ມາເບິ່ງບັນຍາກາດທ້ອງຟ້າອາກາດໃນຍາມແລງຂອງມື້ນີ້. ຝົນຊິຕົກໃສ່ງານບຸນຊ່ວງເຮືອບໍ່ນີ້? ເບິ່ງຕົວຈິງເດີເນາະ. ທາງນີ້ເພິ່ນແດດ ທາງນີ້ເພິ່ນມືດຄຶ້ມ ແຕ່ວ່າຝົນນີ້ມັນກໍຫວດໄປບາດດຽວແລ້ວກໍແລ້ວເນາະ ມັນບໍ່ຕົກລິນ. ໂອ້ ມັນຕົກປອກແປກປອກແປກຢູ່ເດ້ທຸກຄົນ. ທາງນັ້ນມືດເວີຍ ທາງເຂດອັນນ່າ ເມືອງໄຊເສດຖາພຸ້ນ. ນີ້ງານບຸນຊ່ວງເຮືອທ່າພະຈັນຈະຢູ່ເຂດນີ້ເນາະ ເຂດແຄມຂອງນີ້ ເຂດເມືອງຈັນທະບູລີນີ້. ບໍ່ຮູ້ວ່າຝົນຊິ ມັນຊິເປັນຈັ່ງໃດເດີມື້ແລງນີ້. ດຽວເຮົາຊິໄປຖ່າຍອັບເດດໄດ້ຢູ່ບໍ່? ໂອ້ ຕົກແລ້ວທຸກຄົນ ປົກໆໆໆ ລົງມາແລ້ວ. ທາງນີ້ ນີ້ເຟືອຝົນເປັນແບບນີ້ເລີຍ. ເນາະ ເປັນກ້ອນເຟືອຝົນແບບນີ້ເລີຍເດ້. ໂອ້ ເຮົາວ່າຊິຍ່າງໄປພຸ້ນຢ່າແຫຼະ ກັບລະ ມັນຕົກແຮງລະ. ນີ້ມັນຕົກໃສ່ດິນດາຍ ປົກແປກ ປົກແປກ ປົກແປກແບບນີ້. ໂອ້ ແຮງເຕີບເດ້ ນີ້ຕົກ ສຽງຕົກໃສ່ສັງກະສີດັງເກີ ແຕ່ວ່າມັນຕົກແບບນີ້ນີ້ແປັບດຽວ ແປັບດຽວກໍເຊົາຫັ້ນນະທຸກຄົນ. ມັນບໍ່ໄດ້ຕົກແບບລິນຫັ້ນດອກ. ຕອນແລງນີ້ເຮົາຊິໄປເລາະອີກຕາມເຄີຍເລີຍທຸກຄົນເອີຍ ເລາະບຸນ. ຊ່ວງນີ້ເລາະບຸນ ອັບເດດງານບຸນຢ່າງດຽວ. ມານັບເຂດທາງນີ້ນີ້ເຫັນຫຼາຍແລ້ວເດ້ທຸກຄົນເອີຍ. ຂຶ້ນມາທາງນີ້ນີ້ອີກສອງເດ້ນີ້ ນີ້ຂຶ້ນຫັ້ນອີກໂຕໜຶ່ງແລ້ວ ເຫັນບໍ່? ນີ້ໂຕໜຶ່ງຢູ່ນີ້ເນາະ ແລ້ວໂຕໜຶ່ງຕໍ່ໄປນີ້ ນີ້ ແລ້ວໂຕໜຶ່ງຢູ່ຫັ້ນ ນີ້ ບ່ອນຕຶກໃຫຍ່ໆຫັ້ນ ຕຶກໜຶ່ງ ແລ້ວຢູ່ບ່ອນນີ້ອີກຕຶກໜຶ່ງ ຕຶກເຂດໜຶ່ງ. ໂຕນີ້ນີ້ແລ້ວລະ ເລີ່ມຫຍັບເຂດລົງລະໂຕນີ້. ນີ້ວຽງຈັນມື້ນີ້ທຸກຄົນເອີຍ. ໂອ້ ຝົນຕົກແຮງແລ້ວ ຈຶບໆໆໆ ຕົກໃສ່ສັງກະສີ. ຝົນຕົກ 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 ຝົນຕົກ. ເຮົາແນມເຫັນພູເຂົາຄວາຍເລີຍມື້ນີ້ ເບິ່ງ ວຶບ ວຶບ ວຶບ. ໂອ້ ເອື້ອນເນາະ ເບິ່ງນີ້ ນີ້ເລີ່ມຈາງໆແບບນີ້ລະ. ເບິ່ງເດີທຸກຄົນ ຕອນແລງເຮົາຊິໄດ້ໄປບໍ່? ມື້ນີ້ເຮົາເລີກວຽກ 5 ໂມງເຄິ່ງເດ້ ຈັກໜ້ອຍກໍເລີກແລ້ວນີ້. ໄປຖ່າຍອັບເດດໃຫ້ທຸກທ່ານໄດ້ເບິ່ງ ເບິ່ງເຂດບຸນຊ່ວງເຮືອຈະເປັນຈັ່ງໃດເນາະ. ອັບເດດເລື້ອຍໆເລີຍທຸກຄົນ. ມື້ນີ້ກໍເປັນວັນທີ 6 ແລ້ວເດ້. ມື້ນີ້ກໍເປັນວັນທີ 6 ແລ້ວ. ໂອ້ໂຫ ຟ້າເຫຼື້ອມ. ບໍ່ທັນຖ່າຍຊ້ຳ. ໂອ້ ຄັນເຮົາປິ່ນມາທາງນີ້ ເມື່ອກີ້ເຫັນຟ້າເຫຼື້ອມລະເນາະ. ທັນເຫັນບໍ່? ທັນບັນທຶກບໍ່ທຸກຄົນ? ບໍ່ທັນເຂົ້າມຸມກ້ອງເຮົາຊ້ຳຕິ. ສາຍຟ້າແມບ. ເບິ່ງຕອນແລງ ເບິ່ງວ່າຊິເປັນຈັ່ງໃດນີ້ ຊິເຊົາບໍ່ເນາະ. ໂອ້ ນີ້ແມບອີກແລ້ວ ຟ້າເຫຼື້ອມ ຟ້າແມບ ຝົນຕົກ. ທາງນັ້ນມັນກໍເລີ່ມ ໂອ້ ທາງນີ້ຈະຈາງໆແລ້ວ ທາງນີ້ ເມື່ອກີ້ມືດກວ່ານັ້ນ ຕອນນີ້ຈາງໆແລ້ວ. ບໍ່ດົນເນາະຝົນອັນນີ້. ມື້ແລງໜ້າຈະໄດ້ໄປຖ່າຍຢູ່ທຸກຄົນເອີຍ. ເບິ່ງຕົວຈິງ. ໄປ ເຮົາລົງໄປລຸ່ມເລີຍບັດນີ້. ຝົນຕົກ ຝົນຕົກ. ອໍ ທາງນີ້ປະມານນີ້. ໂອ້ ໂຕນີ້ໄຕ່ໄຟໄວເວີຍ. ຝົນຟ້າຝົນຮ້ອງ ເຄິ່ງໆໆໆມາແລ້ວ. ອອກໄປເບິ່ງທາງເບື້ອງນີ້ອີກ. ຝົນຕົກແລ້ວ. ອອກໄປເບິ່ງທາງນີ້. ນີ້ເຮົາຂຶ້ນມາເປັນຊັ້ນ 8 ຂອງໂຮງແຮມເຂົາເຈົ້າ. ໂອ້ ແຮງແລ້ວຕິ. ກຶບ ອໍ ອອກມາທາງນີ້ອີກ. ນີ້ແຈ້ງແລ້ວບັດນີ້ ເມື່ອກີ້ມືດປິກເນາະທຸກຄົນ. ໂອ້ ໄວຂະໜາດ ເວີໄປໄວຂະໜາດເນາະ. ເຮົາວ່າແລ້ວມັນຕົກບໍ່ດົນຝົນແບບນີ້. ຄັນມັນຕົກ ໂອ້ ໄປແປັບດຽວກໍເຊົາແລ້ວຫັ້ນ. ນີ້ເມື່ອກີ້ ອັນນີ້ເມື່ອກີ້ມືດປິກເນາະ ບັດນີ້ແຈ້ງຈ່າງປ່າງແລ້ວ ບໍ່ທັນຮອດ 10 ນາທີຊ້ຳ. ດຽວໄປທາງນີ້ກໍເລີ່ມເວີໆອອກໄປທາງນັ້ນແລ້ວເດ້ເນາະ ເລີ່ມຍ້ອຍສວຍອອກໄປທາງນັ້ນລະ. ຕົກມາໃສ່ງານບຸນນີ້ບໍ່ມ່ວນເລີຍ ງານບຸນຊ່ວງເຮືອເຮົາ ຖ້າຝົນຕົກມາໃສ່ນະເນາະ. ເຄນຫຼາຍຂະໜາດທຸກຄົນຢູ່ເຂດນີ້ ຍາມນີ້ຊ່ວງນີ້ຂຶ້ນເລື້ອຍໆ ຕຶກອາຄານຕ່າງໆ. ແລງຂອງມື້ວັນທີ 6 ເດືອນ 10 2025 ເນາະ. ໂອ້ ຟ້າລົມທຸກຄົນເອີຍ. ໂອ້ ເຂດຕະຫຼາດຊັ່ງຈຽງ ເຂດນີ້ເຂົາເຈົ້າກຳລັງເຮັດຢູ່ ເຂດນີ້ກໍໄດ້. ໂອ້ ຟ້າລົມແຮງເວີຍ. ບຶມ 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 ກ້ອນເຟືອ ກ້ອນຝົນ. ອັນນີ້ເປັນຖະໜົນອາຊຽນເຕ້ 2 ເນາະ. ມື້ນີ້ເປັນວັນອາທິດ ມັນກໍບໍ່ຫຼາຍປານໃດເນາະ ລົດລາງພາຫະນະ. ວັນອາທິດ. ເອົາ ປະມານນີ້ທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ພົບກັນໃໝ່ຄລິບຖັດໄປ. ສະບາຍດີ.